ຕົວແລກທຸກຄົນເອີຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ມື້ນີ້ກະຈະພາໄປຊື້ອາກັບທຸກຄົນເອີຍ. ເຫັນຫອຍມັນກັດ ໜູກັດເຂົ້າຫຼາຍ ກະເລີຍເອົາອາກັບມາຊື້ມື້ນີ້ ຊື້ຕາມໜ້ານີ້ແຫຼະ ຫາເອົາຂຸດມັນເທົ່ານີ້ແຫຼະ ເຮັດເຫຍື່ອກະ ໄປ. ນີ້ອາກັບເຮົາໄປຊື້ກະມີຫຼາຍ ອັນນີ້ກະ 10 ລາງ ຂອງບ່າວນັດກະ 14 ລາງ ຂອງເຮົາ 10 ລາງ. ກ່ອນຈະໄປຊື້ກະເບິ່ງກ່ອນທຸກຄົນເອີຍ ເບິ່ງອັນນີ້ມັນນີ້ ເຮົາຂີ້ເມກ ເຮົາຂີ້ເມກກະເຮົາຕ້ອງລັບກ່ອນ ລັບເສື້ອຫີນໃຫ້ມັນມອນ ອັນນີ້ນະ ອັນນີ້ເຂົາເອີ້ນໄຂວ່ມັນ ອັນນີ້ໄຂວ່ອາກັບ. ລັບໃຫ້ມັນມອນໂລດ ນີ້ ໄດ້ແລ້ວບາດນີ້ແຫຼະ ມອນນີ້ ເຮົາມາເລີຍແຫຼະ ຕີແຕ່ມີກິນນະ ກິນແລ້ວໜີບຄໍ ໜີບຄໍໂລດ. ຫຼັງຈາກເຮົາລັບແລ້ວ ເຮົາກໍມາປາດເໝັນບາດນີ້ ພໍຮອດ 10 ອັນເລີຍ. ຕາມນີ້ ຕົວໃຫຍ່ແຮງດີທຸກຄົນເອີຍ ໃຫຍ່ແລ້ວເວລາເຮົາຊື້ແລ້ວມັນຈຶ່ງໜັກ ເວລາໜູກິນແລ້ວມັນຈັ່ງໜີບງ່າຍ ຖືງ່າຍທຸກຄົນເອີຍ. ໄປ ບາດນີ້ກໍໄປຫາເລາະຊື້ບາດນີ້ ນີ້ຫອຍມັນທຸກຄົນເອີຍ ຫອຍຕີນມັນອອກມາ ມາພີ້ ເຮົາກໍເອົາຕົວນີ້ໂລດຊື້ ແປະວ່າກິນຢູ່ບໍ່ ເໝັນຢູ່ບໍ່. ກັບເຮົາໄປອັນນີ້ໂລດ. ລາງທີສອງທຸກຄົນເອີຍ ຊື້ນີ້ ຈັກຖືກຫຼືບໍ່ຖືກ ຄັນວ່າຊື້ນີ້ ຕາມກ້ວຍນີ້ 100 ທຸກຄົນເອີຍ ອັນນີ້ຕາມມັນ ມີ 100 ໄປເລີຍ ມີມັນເຈີຊະ ຢ້ານມັນມີກິ່ນກໍພໍແລ້ວ. ໄປຫາເລາະຕໍ່. ປາດ ເບິ່ງຫອຍມັນກັດເຂົ້າວະ ຈົນໝົດເປັນກໍເລີຍ ພິລຶກ ໝົດກໍໜຶ່ງມັນກັດ. ຍັງຈັກລາງກັບຈະນອດ ຮະ ສີ່ລາງ ຂ້ອຍຍັງສອງລາງ ລໍເຊື່ອເຖິງພຸ້ນນີ້. ຫອຍຕີນທຸກຄົນ ຫອຍຕີນໝຸ່ນໝົດນີ້ ເນີ້ຍ ອອກມາແຕ່ນີ້ທຸກຄົນ ນີ້ ດຽວເຮົາຈະເອົາອາກັບແປະໄວ້ນີ້ເລີຍ. ຍັງລາງໜຶ່ງທຸກຄົນ ລາງສຸດທ້າຍ ຫາບ່ອນເຊີກ່ອນບາດນີ້. ຫຸຍທຸກຄົນເອີຍ ຫຸຍຍັງໃໝ່ໆເປະໆຢູ່ ຂີ້ດິນກະປຽກຢູ່ນີ້ນະ. ຫຸຍໜູ ຍັງຫຸຍໜູພຸກ ຫຸຍໜູທອງຂາວ ຢ້ານຫຸຍໜູທອງຂາວທຸກຄົນເອີຍ. ນີ້ລາງສຸດທ້າຍຂອງເຮົາກະຊິເຊີນີ້ທຸກຄົນເອີຍ ລາງສຸດທ້າຍ ເຊີວັນນີ້ແຫຼະ ທາງມາລົງນານີ້ ທາງກະເຍີະກວ່າເກົ່າແລ້ວ. ໝົດແລ້ວຂອງຈາ ໝົດແລ້ວ ຍັງຈັກລາງອະ? ຖ້າຢູ່ເທງເດີ. ເອົາ ຮົາກໍເຊື່ອກັບໝົດເປັນທີ່ຮຽບຮ້ອຍແລ້ວບາດນີ້. ຍັງບ່າວນັອດເພິ່ນ ຍັງຖ້າບ່າວນັອດເພິ່ນໄປເຊື່ອສອງສາມລາງບາດນີ້. ເອົາ ໄປລຸ້ນນຳກັນມື້ອື່ນທຸກຄົນເອີຍ ວ່າຈະໝານຫຼືມີໝານມື້ອື່ນ. ມີຮູ້ຈັກ ມີຮູ້ຈັກກໍມື້ອື່ນພຸ້ນແຫຼະ. ໄປລຸ້ນນຳກັນ. ເອົາ ຫຼັງຈາກເຮົາເຊື່ອແລ້ວກະມາຢາມມື້ນີ້ທຸກຄົນເອີຍ. ມື້ຄືນນີ້ຝົນຕົກແຮງອີ່ຫຼີມື້ຄືນນີ້. ຢ້ານນ້ຳຖ້ວມອາກັບແດ່ທຸກຄົນ ເຊື່ອຫັ້ນນາ ຢ້ານມີໄດ້ດອກມື້ນີ້ອະ ຢ້ານນ້ຳຖ້ວມອາກັບກໍປານນັ້ນ. ໄປລຸ້ນນຳກັນທຸກຄົນເອີຍ. ຮະ ແມ່ນອາກັບ. ອຸ້ຍ ລັນລະລາ. ອຸ້ຍ ຫຼຸດທຸກຄົນເອີຍ ຫຼຸດແລ້ວເນຍ. ໜີບແຕ່ສົບມັນ ໜີບແຂ້ວມັນເນຍ. ໂອ້ຍ ຫຼຸດແລ້ວຫຼັງທີໜຶ່ງ. ອັນນີ້ກໍເຫັນຕະໂກ້ຍ ແມ່ນອາກັບ ກັບຢູ່ໃສວະ? ຫຼັງທີສອງມີເຫັນທຸກຄົນເອີຍ. ໄປຫາຢາມຫຼັງທີສາມກ່ອນ. ຫຼົບມາຈັກໜ້ອຍ ຍັງຫາອີກຫຼັງຕົວນີ້ ມີເຫັນເລີຍ ເຫັນແຕ່ມັດ. ໄປຢາມຫຼັງທີສາມທຸກຄົນເອີຍ. ໂອ້ ນີ້ຫຼັງນີ້ມີນາກັບ ເຫັນແຕ່ເມັນທຸກຄົນເອີຍ. ໂອ້ ນີ້ຖືແລ້ວ. ໂອ້ ໜູພຸກທຸກຄົນເອີຍ. ນີ້ ໝົດຈື່ ນີ້. ໂອ້ ເຕີບຢູ່ທຸກຄົນ ໝົດຈື່ເມື່ອກີ້ນີ້ ໜູພຸກນີ້ນະ. ເກັບຕົວແລກທຸກຄົນເອີຍ ທຸກຄົນ. ໂອ້ ຖືກອີກແລ້ວນີ້ ຫຼັງທີຫົກ ໜູພຸກຄືກັນ. ໜູພຸກນ້ອຍລູກມັນ ໂຕທີຫົກ ຫຼັງທີຫົກທຸກຄົນເອີຍ ໜູພຸກນ້ອຍນີ້. ໝົດຢູ່ຕໍ່. ໂອ້ຍ ມີຖືກຫຼັງນີ້. ມີຖືກຫຼັງທີແປດນີ້ ຍັງເຫຼືອສອງຫຼັງທຸກຄົນເອີຍ ຍັງສອງຫຼັງເຊີນີ້ ເຄີຍ ຍັງສອງຫຼັງ ແຕ່ວ່າມີໄດ້ຈັກໂຕແກ່ ມີຫຼັງໜຶ່ງກັບຫຼັງໜຶ່ງແລ້ວ. ໄປເບິ່ງນຳກັນທຸກຄົນ. ເຫັນກັບອີກແລ້ວ ເຫັນແຕ່ມັນບາດນີ້. ນີ້ບ່ອນນີ້ເຮົາເຊີ ນີ້ມັນ ໂອ້ຍ ຫຼຸດອີກແລ້ວ ຈົມນ້ຳເລີຍອະກັບມາ. ຫຼຸດອີກແລ້ວຫຼັງນີ້ກະ ຫຼັງທີແປດ. ໂອ້ຍ ເສຍດາຍ ຫຼັງສຸດທ້າຍກະຫຼຸດອີກແລ້ວ. ເຫັນແຕ່ຫົນບາດນີ້ ຫົນເປີວະ ຫົນນົກທຸກຄົນເອີຍ. ເນຍ ຈະຫົນນົກ ຈະຫົນໄກ່ນີ້. ຫຼຸດແລ້ວຫຼັງນີ້. ໂອ້ ຫຼັງສຸດທ້າຍກໍຫຼຸດເສຍຊ້ຳ. ເຮົາກໍຢາມອາກັບເປັນທີ່ຮຽບຮ້ອຍແລ້ວບາດນີ້. ຝົນຕົກ ໜູມີຫຼາຍ ນ້ຳຖ້ວມອາກັບໝົດ ຫຼຸດອາກັບກະຫຼາຍແຕ່ໂຕຫຼຸດ. ໄດ້ຢູ່ໜູກະ ໜູພຸກ ໜູພຸກໝົດສາມໂຕເລີຍ. ພຸ້ນ ບ່າວນັອດເພິ່ນ ແມ່ຈັກໂຕ ໄດ້ແຕ່ເຮົາໄດ້ສາມໂຕທຸກຄົນເອີຍ. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ກ່ອນທຸກຄົນເອີຍ. ມື້ໜ້າພໍ້ກັນໃໝ່ ວ່າເຮົາຈະໄປຫາກິນເປີຕໍ່. ເອົາ ສຳລັບຄົນເບິ່ງຄລິບນີ້ກໍຂໍຂອບອົກຂອບໃຈຫຼາຍໆ.